ຜູ້ຊ່ວຍເພິ່ນກັບທາງພຸ້ນນີ້ ເພິ່ນຍັງບໍ່ໄດ້ມີລູກນຳກັນເດ້ເນາະ? ບໍ່ ຍັງເນາະ ບໍ່ມີໃຜເລີຍເນາະ. ບໍ່ມີພີ່ນ້ອງເອີຍ. ທາງບ່າວຄຳ ນ້ອງສາວຄອງ ແລ້ວກະນ້ອງຄິມເນາະ. ມີບ່າວຄຳ ນ້ອງຄອງ ບ່າວຄິມ ແລ້ວກະນ້ອງໃຫຍ່ ໂອທີເນາະ. ພີ່ນ້ອງເອີຍ ແລ້ວອັນຕອນທີແລກເດ້ຊະ ເພິ່ນແບບໃດຫັ້ນນະ? ນ້ອງບໍ່ແປກແດ່ບໍ່? ແປກແຕ່ເຂົ້າດອນ ເພິ່ນເຂົ້າປ່າ. ເພິ່ນມານາໄປຜູ້ດຽວ ມາແຕ່ນາຜູ້ດຽວບໍ່? ເພິ່ນອອກໄປນາຜູ້ດຽວ ແຕ່ບໍ່ເຫັນແມ່. ເພິ່ນໄປປ່າຕະຫຼອດຕິ? ໄປແລ້ວເພິ່ນບໍ່ໄດ້ມານອນຖຽງບໍ່? ບໍ່ ບໍ່ນອນ. ໄປ ບໍ່ຈັກພັກໄວ້ ໝົດຄືນເລີຍ ແຈ້ງ ຈົນແຈ້ງ. ລາວວ່າ ແມ່ຂ້ອຍມີຜູ້ບ່າວ ລາວວ່າ. ລາວວ່າແມ່ທາງຜູ້ຊ່ວຍມີຜູ້ບ່າວ. ຫຍັງແຫຼະ ຫຶງຫວງແຫຼະ ຮ້າຍ ຜິດກັນຕະຫຼອດເນາະ ເລື່ອງນີ້ບໍ່ ຊ້ຳໆນະ. ສ່ວນພໍ່ກໍຊິປະມານຊ່ວຍໆຈັກໜ້ອຍ ຊິພາເອົານ້ອງຄອງມະນີເດີນເລື່ອງ ພາເດີນເລື່ອງໄປຖາມ ກັບຕາມເບິ່ງຢູ່ທາງກອງຄະດີວ່າເພິ່ນເຮັດແບບໃດເນາະ ເພາະວ່ານ້ອງຄອງມະນີເພິ່ນຈະຮູ້ຈັກວ່າ ເປັນຫຍັງຈັ່ງຂ້າແມ່ຂ້ອຍ ລາວວ່າ ເປັນຫຍັງຈັ່ງຂ້າແມ່ຂ້ອຍ ແມ່ຂ້ອຍເຮັດຜິດຫຍັງກັບເຈົ້າ. ເນາະ ເນາະ ກັບສະບາຍດີເນາະ ຕອນເຊົ້ານີ້ເພິ່ນກຳລັງຊິເຮັດຂັ້ນຕອນຕົວໃດພໍ່? ວ່າຊິເອົາລົດຈັກກັບໂທລະສັບລົງໄປເຄນໃນວັດ ເຄນເຂົ້າວັດ ເຄນໃຫ້ຍາພໍ່ສູດ ຢາດນ້ຳຢາດໃນກ່ອນ ຖ້າວ່າລູກເຕົ້າຢາກໃຊ້ກໍບູຊາ ບູຊາເອົາ ບູຊານຳເພິ່ນ. ເອົາລົດ ໄວ້ບູຊານຳເພິ່ນຄືນ ເອົາລົດເອົາໄປເຄນ. ໂດຍ ລົດຂອງຜູ້ຊ່ວຍເນາະ. ໂດຍ ໂດຍ ທັງລົດທັງໂທລະສັບເນາະ. ໂດຍ ໄປຊະພີ່ນ້ອງເອີຍ ດຽວໄປເບິ່ງບັນຍາກາດຢູ່ໃນວັດເນາະ ມື້ນີ້ເນາະ. ທາງຄອບຄົວເພິ່ນ ທາງນ້ອງຄອງຫຍັງກໍລົງບໍ່? ລົງແລ້ວ ລົງມາແລ້ວ. ໄປ ກັບປ່າ ເຮົາກັບປ່າ. ເອົາ ພີ່ນ້ອງເອີຍ ພໍ້ກັນບັນຍາກາດຕອນເຊົ້າໆເລີຍເນາະມື້ນີ້. ດຽວໄປພໍ້ກັນຢູ່ວັດເນາະ. ປາແພຍັງໄປເອົາບໍ່ພໍ່ເຈົ້າ? ບໍ່ໄດ້ເອົາ. ຮະ? ນີ້ແພຢູ່ຫ້ອງໂຕນີ້. ໂດຍ ນີ້ ຢູ່ຫ້ອງໂຕນີ້. ໄປໃສ? ຕົ້ນຂົ້ວ ຊິລົງໄປວັດ. ສະບາຍດີເນາະ ນ້ອງເຕີຍທອງ. ໂດຍ ສະບາຍດີ ພີ່ນ້ອງ ອ້າຍນ້ອງ. ເອົາ ພີ່ນ້ອງເນາະ ໄປ ດຽວຫຼ້າກໍຊິລົງ ຕຽມລົງໄປເບິ່ງພິທີເນາະ. ບັນຍາກາດຕອນເຊົ້າໆເລີຍພີ່ນ້ອງເອີຍ ກໍຄືໂທລະສັບ ແລ້ວກໍລົດຢູ່ ໄດ້ຄົນຂັບ. ອໍ ເຫັນຕົກໃຈແທ້ ພີ່ນ້ອງ ຄືເອົາຈວດຄົນດຽວແທ້ເນາະ. ອໍ ຝົນຕົກອີກເນາະ ພໍເນາະ ມື້ນີ້ກໍໄດ້ເນາະ ຕົກໝົດຄືນເນາະ ຄືນນີ້ນະພີ່ນ້ອງເອີຍ. ຝົນຕົກມານີ້ລຽນກັນສາມມື້ແລ້ວພີ່ນ້ອງເອີຍ ຝົນຍັງແບບນີ້ເລີຍ ຍັງຕົກຢູ່. ເບິ່ງບັນຍາກາດທາງກໍໄດ້ ນີ້ແຫຼະ ນ້ຳເປື້ອນ. ດຽວໄປເບິ່ງບັນຍາກາດຢູ່ໃນວັດນີ້ເນາະ ແມ່ເນາະ. ທາງນ້ອງສະຫຼາກໍໃຊ້ແຕ່ມືຈັບພີ່ນ້ອງເອີຍ ອາດຊິ ເລີຍແທ້. ພີ່ນ້ອງເອີຍເນາະ ການເບິ່ງເພິ່ນເຄນລົດ ແລ້ວກະເພິ່ນລົງຈັງຫັນໄດ້ບໍ່? ຂໍ້ໃດຂໍ້ໜຶ່ງນີ້ ມັນກຳໜັກໄປຕົກ ໂອ້ ຕູ້ ຂາດຂໍ້ໃດຂໍ້ໜຶ່ງ. ອໍ ພີ່ນ້ອງເອີຍ ເອົາໂທລະສັບກັບລົດເນາະ ລົງມາເຄນຢູ່ໃນວັດ ພີ່ນ້ອງເອີຍ ເພິ່ນສູດ ແລ້ວກະຖ້າລູກໆເພິ່ນຢາກໃຊ້ມານັ້ນກະລົງມາບູຊາເອົາອີກເນາະ. ທາງບ່າວຄຳເພິ່ນ ເພິ່ນກຳລັງອັນນີ້ ບໍ່ມີ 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 ບ້ານສະຫວັນ ບໍ່ມີ ນີ້ນະ ນ້ອງຫຼ້າກໍບໍ່ໄດ້ຕຽມຫຍັງມາເດ້ ເພາະວ່າທາງພໍ່ເພິ່ນຊວນລົງມາເລີຍ ອໍ ພໍ່ແພງ ໃສ່ບາດເລີຍນະ. ນີ້ຈັບນີ້ກໍໄດ້ ປາລົດຄັນ ໂອເຄ. ຂອບໃຈ ພີ່ນ້ອງ ທາງບ່າວຄຳເພິ່ນເນາະ ລົງມາຕັກບາດ ພີ່ນ້ອງເອີຍ. ນ້ອງຫຼ້າກະບໍ່ໄດ້ຕຽມຫຍັງເລີຍ ເພາະວ່າຫາກະຕື່ນເດ້ ຕື່ນສາຍນີ້ມື້ນີ້ ຕື່ນສາຍນະ. ໂອ້ ບ່າວຂະເໝນ ເພິ່ນມາຖວາຍ ບ້ານໃຫຍ່ມາຖວາຍແລ້ວ ເພິ່ນຊື້ຕົ້ນໄມ້ ໂອ້ ຖວາຍວັນນີ້ ລົງຖວາຍຫຍັງແດ່ບໍ່ຄຳ? ບໍ່ຄຳ ລົດກໍລົງມາຖວາຍບໍ່? ລົງມາໝົດສອງ ລົດ ໂທລະສັບໄດ້ເນາະ ລົດຈັກ ໂທລະສັບ ເຄື່ອງ ລົງມາຖວາຍເນາະ ຖ້າວ່າບັດນັ້ນລູກຫຼານຢາກໃຊ້ແຫຼະ ລູກຫຼານລົງມາບູຊາເອົາເນາະ. ແມ່ນ. ສົມມຸດວ່າບ່າວຄຳຢາກໃຊ້ ຢາກເອົາຂຶ້ນໄປໃຊ້ໃນສ່ວນຕົວ ກໍລົງມາບູຊາເອົາ ໜ້າຈະປະມານນັ້ນ ຫາກຈັກຊິແມ່ນຈັກມື້ ພີ່ນ້ອງ ດຽວຖ້າເບິ່ງກ່ອນ. ແກະໄມ້ມາ ນີ້ໃຊ່ນີ້ກໍໄດ້. ຄັນໃດລົດລາວ? ຄັນນີ້ບໍ່? ໂທລະສັບເດ້ຊະ? ໂທລະສັບເດ້? ເພິ່ນເອົາໄປຄືນແລ້ວບໍ່? ມີທັງລົດ ມີທັງໂທລະສັບພີ່ນ້ອງ ເອົາມາຄືນໃນວັດ. ອັນນີ້ກໍເປັນລູກຊາຍຂອງເພິ່ນ ທາງບ່າວຄິມເພິ່ນເນາະ. ໃຫຍ່ລະພີ່ນ້ອງ ບ່າວຄິມກໍໄດ້ ໃຫຍ່ເປັນບ່າວແລ້ວເນາະ. ພີ່ນ້ອງເອີຍ ມາ ດຽວມາຖາມທາງນ້ອງຄິມເນາະ ແມ່ນບໍ່? ຊື່ຄິມບໍ່? ໂອ້ ແມ່ນ ສະບາຍດີນ້ອງຄິມ. ສະບາຍດີ ພີ່ນ້ອງເອີຍເນາະ. ຕອນມື້ແລກໆ ເພາະວ່າທາງນ້ອງຄິມເພິ່ນຢູ່ຕິດກັບທາງຜູ້ຊ່ວຍ ຫຼືວ່າທາງພໍ່ກັບແມ່ເນາະ ຄູ່ມື້ພີ່ນ້ອງເອີຍເນາະ. ກໍຄືເນາະ ທາງອັນຜູ້ຊ່ວຍເພິ່ນກັບຊ່າງພົນນີ້ ເພິ່ນຍັງບໍ່ໄດ້ມີລູກນຳກັນເດ້ເນາະ? ບໍ່ ຍັງເນາະ ບໍ່ມີໃຜເລີຍເນາະ. ບໍ່ມີພີ່ນ້ອງເອີຍ. ທາງບ່າວຄຳ ນ້ອງສາວຄອງ ແລ້ວກະນ້ອງຄິມເນາະ. ມີບ່າວຄຳ ນ້ອງຄອງ ບ່າວຄິມ ແລ້ວກະນ້ອງຫຍັງອີກ? ໂອທີເນາະ. ພີ່ນ້ອງເອີຍ ຄັນແມ່ນຊື່ເພິ່ນເອີ້ນແທ້ໆລະເປັນອັນທ້າວຄຳຫຍັງເກາະ ອັນນັ້ນ ອ້າຍເຈົ້າ ຊື່ໂຮງຮຽນເພິ່ນນະ. ຈັກຊື່ຫຍັງ. ທ້າວຄຳເນາະ ຄຳມະນີເນາະ. ຄຳມະນີ ພີ່ນ້ອງເອີຍ ແມ່ນບໍ່? ປະມານນີ້ແຫຼະ ປະມານນີ້ແຫຼະເນາະ. ນ້ອງຫຼ້າກໍບໍ່ຮູ້ຄືກັນພີ່ນ້ອງເອີຍ ຈຳບໍ່ໄດ້ລະ. ຖ້າວ່ານ້ອງຄອງລະຄອງມະນີ ເພິ່ນເອີ້ນຄອງມະນີ ນ້ອງຄິມ ແລ້ວກະໂອທີເນາະ ຊື່ພີ່ນ້ອງເອີຍເນາະ ມີສີ່ຄົນເນາະ. ແຕ່ກະລູກເພິ່ນກະບໍ່ມີໃຜອ້າງອີງປັກຫຼັກແລ້ວພີ່ນ້ອງເນາະ ບັດນີ້ ໄດ້ແລ້ວບໍ່? ແລ້ວອັນຕອນທີແລກເດ້ຊະ ເພິ່ນແບບໃດຫັ້ນ? ນ້ອງບໍ່ແປກແດ່ບໍ່? ແປກແຕ່ເຂົ້າດອນ ເພິ່ນເຂົ້າປ່າ. ເພິ່ນມານາໄປຜູ້ດຽວ ມາແຕ່ນາຜູ້ດຽວບໍ່? ເພິ່ນອອກໄປນາຜູ້ດຽວ ແຕ່ບໍ່ເຫັນແມ່. ເພິ່ນໄປປ່າຕະຫຼອດຕິ? ໄປແລ້ວເພິ່ນບໍ່ໄດ້ມານອນຖຽງບໍ່? ບໍ່ ບໍ່ນອນ. ໄປ ບໍ່ຈັກພັກໄວ້ ໝົດຄືນເລີຍ ແຈ້ງ ຈົນແຈ້ງ. ແລ້ວລະບໍ່ອ້າຍ? ຊິໄດ້ເມືອບໍ່ບັດນີ້? ໂອເຄ ໂອເຄ ໄປຊະພີ່ນ້ອງເອີຍເນາະ. ທາງນ້ອງຄິມເພິ່ນເນາະ ຈົນແຈ້ງຕິເພິ່ນມາ. ໂອ້ໂຫ ພີ່ນ້ອງເອີຍ ກະຊິແປກໆແດ່ແລ້ວເນາະ ເຈົ້າກໍໄດ້ເນາະ. ເອົ້າ ແມ່ເຂົາກໍບໍ່ເຫັນ ແຕ່ເກົ່າຄືໄປນຳກັນຕະຫຼອດເນາະ ລາວບໍ່ໄດ້ປະຄືກັນພີ່ນ້ອງເອີຍ. ບໍ່ຄິດວ່າລາວຊິເຮັດແບບນີ້ຫັ້ນນະ. ຈັ່ງໃດກໍສະແດງຄວາມເສຍໃຈນຳເດີນ້ອງເດີ ເສຍໃຈນຳພີ່ນ້ອງເອີຍ. ນີ້ແຫຼະເນາະ ຄົນເຮົາພີ່ນ້ອງເອີຍ. ແຕ່ເກົ່າລາວກໍເຄີຍຜິດກັນຕະຫຼອດບໍ່ ແຕ່ເກົ່າ? ເຄີຍຢູ່. ເຄີຍ. ລາວຊິເປັນແບບໃດນະ? ລາວຜິດກັນຕະຫຼອດ ລາວເວົ້າເລື່ອງອີ່ຫຍັງນະ? ບໍ່ ເວົ້າວ່າປະ ຕັດຢາຫຼັງກະ ຮະ? ເວົ້າວ່າຢາກປະກັນ. ແບບວ່າລາວຄິດວ່າເມຍລາວເຮັດຜິດ ເຮັດອັນນັ້ນເຮັດນີ້ບໍ່ ຫຼືວ່າແບບໃດ? ລາວວ່າແມ່ຂ້ອຍມີຜູ້ບ່າວ ລາວວ່າ. ລາວວ່າແມ່ທາງຜູ້ຊ່ວຍນີ້ມີຜູ້ບ່າວ ຫຍັງແຫຼະ ຫຶງຫວງແຫຼະ ຮ້າຍ ຜິດກັນຕະຫຼອດເນາະ ເລື່ອງນີ້ບໍ່ ຊ້ຳໆນະ. ພີ່ນ້ອງເອີຍ ຂອບໃຈທາງນ້ອງທິມເນາະ ທີ່ໃຫ້ປາກຄຳຕື່ມພີ່ນ້ອງເອີຍ. ແລ້ວກະທາງນັ້ນກະນີ້ແຫຼະພີ່ນ້ອງເອີຍ ເພິ່ນລົງໄປຮັບໂທດຂອງເພິ່ນແລ້ວເນາະ ພີ່ນ້ອງເອີຍເນາະ. ເອົ້າ ຕອນນີ້ກະຝົນຕົກເດ້ພີ່ນ້ອງເອີຍ ໂທລະສັບກະຊິໄດ້ເອົາໄວ້ກ່ອນນະ. ຂອບໃຈ ຂອບໃຈ. ເອົາ ສະບາຍດີນ້ອງຄິມ. ສະບາຍດີ ພີ່ນ້ອງເອີຍ. ນີ້ແຫຼະເນາະ ໂຕ ແຕ່ງຊົງເຊັງອີກຄັນນີ້ກໍໄດ້ເນາະ ບໍ່ທຳມະດາ. ອໍ ລົດເທ່ບັດນີ້. ໄປ ຝົນຕົກ ຂຶ້ນເທິງເດ້. ແລ້ວລະບໍ່? ພີ່ນ້ອງ ຂໍອະນຸຍາດເນາະ ວາບມານີ້ມາຮອດເຮືອນແລ້ວໃດເນາະ. ຫຼັງຈາກຂຶ້ນມາແຕ່ວັດເນາະ ຂຶ້ນມາແຕ່ຕັກບາດພີ່ນ້ອງເອີຍເນາະ ຕັກບາດຢາດນ້ຳພີ່ນ້ອງເອີຍ ແລ້ວກະລົງໄປຖວາຍລົດເນາະ ກັບໂທລະສັບພີ່ນ້ອງເອີຍ ແລ້ວກະເຄື່ອງໃຊ້ເຄື່ອງສອຍຂອງຜູ້ຊ່ວຍແຫຼະເນາະ. ໂດຍ. ຈັກອີ່ຫຍັງແດ່ ອີ່ຫຍັງແດ່ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງຢູ່ ຫຼາຍສິ່ງຫຼາຍຢ່າງຢູ່ເນາະ. ເປັນຊັບສິນຂອງລາວນັ້ນແຫຼະເນາະ. ໂດຍ. ຊັບສິນຂອງລາວນັ້ນແຫຼະພີ່ນ້ອງ ເອົາລົງໄປວັດເບິດເນາະ. ທາງລູກໆເພິ່ນກະ ອັນນີ້ແຫຼະພີ່ນ້ອງ ລົງໄປອັນປະເຄນເນາະ ເພິ່ນບໍ່ ໄປເຄນ ໄປເຄນ ເຄນເຂົ້າວັດ ເຄນເຂົ້າວັດເນາະ. ໄດ້ 7 ມື້ແລ້ວເຮົາລົງໄປເອົາ ເຄີຍເຄນໃຫ້ເພິ່ນຢາດນ້ຳຢາດໃນ ແລ້ວສູດ ສູດ ເວົ້າງ່າຍໆ ສູດສົ່ງໄປໃຫ້ເພິ່ນ ສູດສົ່ງໃຫ້ເພິ່ນ ແລ້ວເຮົາກໍເອົາ ພາຍໃນ 7 ມື້ແລ້ວກໍເອົາຂຶ້ນມາໃຫ້ບູຊາ ໃຫ້ລູກຫຼານນຳ ໄດ້ນຳໃຊ້ຄືເກົ່າ ແລ້ວກໍແມ່ນວ່າໄປເຄນເຂົ້າວັດເລີຍ. ເປັນພາຫະນະທຸກຢ່າງຫັ້ນແຫຼະ. ໂດຍ. ເຄື່ອງຂອງກໍໄດ້ເອົາມາໃຊ້ ໂທລະສັບກໍເອົາມາໃຫ້ລູກລາວຄືເກົ່າ ໃຫ້ ຄືຈິດໃຈກໍລາວຈະໃຫ້ອັນນັ້ນແຫຼະ ຜູ້ເຖົ້າຄິມ ຫຼືວ່າເຖົ້າໂອທີຫັ້ນແຫຼະ. ໂດຍ. ເພາະຜູ້ຫາເງິນບໍ່ເປັນ ເພາະເພິ່ນໄດ້ໃຊ້ໂທລະສັບ. ໂດຍ. ເນາະ ຄິມທັງໂອທີທັງເບົາຄຳແຫຼະ ໃຫ້ເຂົາເບິ່ງນຳກັນ ເພາະວ່າທາງຜູ້ໃຫຍ່ເພິ່ນກະອັນນີ້ນະ ຢາກໂອ້ລົມ ຢາກຄຸຍນຳລູກໆເພິ່ນ ເພາະວ່າເພິ່ນກະບໍ່ມີຜູ້ເຄິ່ງແລ້ວເນາະ. ໂດຍ. ບໍ່ມີເສົາຫຼັກຄອບຄົວແລ້ວພີ່ນ້ອງ ມີແຕ່ ໄປໝົດລະ ທາງລູກໆເພິ່ນເອງເນາະ. ໂດຍ. ແລ້ວກະ FC ເພິ່ນເວົ້າມາຫຼາຍຕໍ່ຫຼາຍຢູ່ ເພິ່ນຖາມວ່າ ທາງຜູ້ຊ່ວຍກະສັງພຸດນີ້ຍັງ ເພິ່ນມີລູກນຳກັນຢູ່ບໍ່ເນາະ? ບໍ່ມີ. ບໍ່ມີເນາະພໍ່ເນາະ ຢືນຢັນອີກຄັ້ງເນາະ. ລູກຜົວກ່ອນລາວ ບໍ່ມີ ມີແຕ່ລູກຜົວກ່ອນລາວເບິດເນາະ. ໂດຍ. ກ່ອນໜ້ານີ້ເບິດ. ເປັນຈັ່ງໃດ ຄືວ່າຜົວກ່ອນນີ້ ຄືວ່າຈາກປະກັນເປັນແນວໃດ ທາງຜູ້ຊ່ວຍ? ປະກັນກໍຍ້ອນສາເຫດວ່າຫຼິ້ນຢານີ້ແຫຼະ. ຫຼິ້ນແບບຊີ້ແຫຼະ ຂໍໂທດຫຼາຍໆ ພີ່ນ້ອງ ລາວບໍ່ມັກ. ບໍ່ມັກ ບໍ່ເຫັນເງິນບໍ່ເຫັນຄຳ ເຮັດຫຍັງກໍບໍ່ເຫັນນຳ ມີແຕ່ຜິດແຕ່ເລກັນ ຢ້ານມັນເປັນອັນຕະລາຍ ເຮັດໃຫ້ເມຍບໍ່ໄດ້ ມີແຕ່ໂດດເຕະໂດດຕີອັນນັ້ນກໍໄດ້. ຕັ້ງວ່າຕັ້ງເວນຕັ້ງກຳລາວ ອັນນີ້ເວົ້າແລ້ວກໍໄດ້. ເອົາຜູ້ໃດກໍບໍ່ອັນນັ້ນ ຕັ້ງເວນຕັ້ງກຳ. ໂດຍ. ເວນກຳຜູ້ຊ່ວຍເນາະ. ໂດຍ. ໃຫ້ແຕ່ເວນແຕ່ກຳໃຫ້ລາວ ພີ່ນ້ອງເອີຍ. ອັນນີ້ກະບັດມາເອົາຕັງຜູ້ນີ້ກະ ຄືກັນເນາະ. ເອົາ ທີແລກກໍດີໆຢູ່ ດີໆ ບໍ່ໄດ້ຫຼິ້ນຫືດຫຼິ້ນຢາ ດີປົກກະຕິພີ່ນ້ອງ. ພໍດົນໆນານໆໄປລົດຫຼິ້ນໄປເນາະ. ແມ່ນ. ເອົາ ແລ້ວກໍມື້ນີ້ພີ່ນ້ອງເອີຍເນາະ ນ້ອງລະ ອັນທາງເຮົາຊິໄດ້ໄປວຽກຢູ່ບໍ່ພໍ່ມື້ນີ້? ໄດ້ໄປ. ໄດ້ໄປບໍ່? ໄດ້ໄປ ກໍຊິຍັງບໍ່ໄດ້ເຂົ້າເຮືອນຄຳຫຼ້າ ຍັງຊິຢູ່ເຮືອນຕາດອງ ເພາະວ່າ ອໍ ໄປຕິດບານ ໂດຍ ໃສ່ບານປະຕູ. ຝົນຕົກແລ້ວໃສ່ເລີຍ ໃສ່ໄດ້ຢູ່ ໃສ່ບານປະຕູ ແລ້ວກໍຖ້າມັນຂາດເຖິງກໍຊິໃຫ້ເທກັນເປື້ອນ ເທທາງໜ້າແຫຼະ. ມີແຕ່ໄດ້ອອກໄປວຽກເນາະມື້ນີ້ເນາະ. ສ່ວນພໍ່ກໍຊິປະມານຊ່ວຍໆຈັກໜ້ອຍ ຊິພາເຂົານ້ອງຄອງມະນີເດີນເລື່ອງ ພາເດີນເລື່ອງໄປຕາມກັບຕາມເບິ່ງຢູ່ທາງກອງຄະດີວ່າເພິ່ນເຮັດແບບໃດເນາະ ເພາະວ່ານ້ອງຄອງມະນີເພິ່ນຈະຮູ້ຈັກວ່າ ເປັນຫຍັງຈັ່ງຂ້າແມ່ຂ້ອຍ ລາວວ່າ ເປັນຫຍັງຈັ່ງຂ້າແມ່ຂ້ອຍ ແມ່ຂ້ອຍເຮັດຜິດຫຍັງກັບເຈົ້າ. ເພິ່ນຈະໃຫ້ເຈົ້າໜ້າທີ່ຖາມໂຕນີ້. ໃຫ້ເຈົ້າໜ້າທີ່ຖາມໃຫ້ແດ່ ເພິ່ນຢາກຮູ້. ທາງນາງຄອງມະນີ ທາງອັນ ແມ່ນ ສາວຄອງເພິ່ນເດ້. ແມ່ນ ນ້ອງຄອງມະນີນັ້ນແຫຼະ ຊິພາອັນທາງພໍ່ເນາະ ແມ່ນ ທາງພໍ່ ແລ້ວກໍລົງໄປອັນ ໂດຍ ບ່ອນ ກອງຄະດີ ກອງຄະດີເນາະ. ໂດຍ. ລົງໄປຖາມອີກຄັ້ງວ່າ ທາງເຈົ້າໜ້າທີ່ເພິ່ນສືບຖາມວ່າລາວເຮັດຜິດຫຍັງເນາະ. ໂດຍ. ຄືທຳຮ້າຍຮ່າງກາຍເນາະ ຕີຈົນຕາຍພີ່ນ້ອງເອີຍເນາະ. ທາງພໍ່ກໍຊິລົງໄປພຸ້ນເນາະມື້ນີ້. ໂດຍ. ເພາະວ່າທາງເພິ່ນກໍບໍ່ມີໃຜໄດ້ ເພິ່ນມີແຕ່ທາງພໍ່ແລະແລ່ນວຽກນຳກັນເນາະ. ແມ່ນ. ເດີນວຽກ ແລ່ນວຽກໃຫ້ພີ່ນ້ອງເອີຍ. ຖ້າວ່າຮູ້ອີກເທື່ອກໍໃຫ້ທາງພໍ່ພີ່ນ້ອງມາເລົ່າສູ່ FC ຟັງອີກເນາະ. ໂດຍ. ທາງເຈົ້າໜ້າທີ່ເພິ່ນກໍເກັ່ງຢູ່ດອກ ເພິ່ນສືບຖາມ ຖ້າວ່າເພິ່ນຮັບສາລະພາບເບິດຫັ້ນນະເນາະ. ໂດຍ. ເພິ່ນເຮັດແນວໃດ ເຮັດແນວໃດ ຜິດກັນແບບໃດເນາະ. ໂດຍ. ເຮົາຖາມຈາກນ້ອງຄິມເມື່ອກີ້ນັ້ນ ຢູ່ໃນເດີ່ນວັດ ນ້ອງຄິມເພິ່ນວ່າ ລາວວ່າແມ່ມີຜູ້ບ່າວ ລາວເວົ້ານີ້ເດ້ ລາວເວົ້າແນວນີ້. ມີຜູ້ບ່າວລະຜິດຖຽງກັນຢູ່ ນ້ອງຄິມວ່າ ຕັ້ງແຕ່ຢູ່ນາພຸ້ນນາ ລະເຂົ້າມາບ້ານ ລະຊິລົງມາຕັກບາດຫັ້ນນາ ໜ້າປະມານນັ້ນ. ມີ ຈັກມີແທ້ບໍ່ມີ ເທື່ອຈະຫາເລື່ອງກັນ. ພໍຕົກຄ່ຳມາ ນ້ອງຄິມວ່າ ເຫັນພໍ່ມາຜູ້ດຽວ ລາວວ່າ ນ້ອງຄິມກະ ລາວວ່າເຂົາຜິດກັນ ແລ້ວເຂົາແຍກຍ້າຍກັນໄປບໍ ລາວຊິວ່ານັ້ນ ລາວກໍບໍ່ໄດ້ສົນໃຈ ບໍ່ຮູ້ ລາວຖາມນ້ອງຄິມ ແຕ່ລາວແປກ ນ້ອງຄິມວ່າ ລາວບໍ່ຢູ່ຖຽງຫັ້ນນະ ໄປຢູ່ປ່າ ຈັກຢູ່ໃສບໍ່ຈັກ ສອດແຈ້ງ ຄິມວ່າ ແຈ້ງແລ້ວຈັ່ງມາຖຽງ. ມາແລ້ວຈັບຈັກເຂົ້າມາບ້ານ ນ້ອງຄິມຂີ່ລົດຈັກ ສັດມາຈັກໄປທາງໃດລາວບໍ່ຈັກ ບໍ່ແລ່ນເຂົ້າບ້ານກໍຍັງໄປທາງອື່ນລາວວ່າ. ແມ່ນ. ໜ້າຈະຕັ້ງແຕ່ ຮະ ວ່າມີຢູ່ບໍ່ ຢ້ານຫາເລື່ອງໃສ່ກັນວ່າມີຜູ້ບ່າວ. ຈັກ ຂ້ອຍຢ້ານບໍ່ມີດອກ ຢ້ານບໍ່ໜ້າຫາເລື່ອງໃສ່ກັນເນາະ ຫາເລື່ອງໃສ່ກັນ ວ່າເຈົ້າມີຜູ້ບ່າວຈັ່ງຊັ້ນຊີ້ ຢ້ານ ມັນອັນນີ້ນະ ຢ້ານຫຼິ້ນເກີນຂະໜາດ ແລ້ວມັນຄິດໄປໄກນະ ມັນຫຼອນ ມັນລາຍຫູລາຍຕາໄປນະ ຫາຢ້ານແນວນັ້ນ ແລ້ວເວົ້າໄປບາດ ເພາະວ່ານ້ອງຄິມກໍຕະຫຼອດລາວວ່າ ເລື່ອງນີ້ຜິດຖຽງກັນຕະຫຼອດລາວວ່າ ເວົ້າກັນມີແຕ່ເວົ້າແຕ່ເລື່ອງນີ້ແຫຼະ ເລື່ອງເດີມໆຊ້ຳໆນີ້ແຫຼະຫັ້ນນະ ມັນຜິດກັນເທື່ອເລັກເທື່ອໜ້ອຍ ເທື່ອເລັກເທື່ອໜ້ອຍ ມີຜູ້ບ່າວ ແມ່ນ ທີ່ວ່າຜິດກັນຄູ່ມື້ນີ້ຫັ້ນນະ ລາວວ່າມີແຕ່ເລື່ອງນີ້ແຫຼະ ລາວວ່າ ເດີມໆຊ້ຳໆ ບໍ່ມີວ່າເລື່ອງວຽກເລື່ອງງານ ບໍ່ເຂົ້າໃຈວຽກເຂົ້າໃຈງານລະຮ້າຍກັນຫັ້ນນະ ບໍ່ມີ ລາວວ່າຫັ້ນນະ ມີແຕ່ເລື່ອງອັນເດີມໆຊ້ຳໆ ເລື່ອງນີ້ເບິດຫັ້ນນະ. ຄັນເມຍແຕ່ງໂຕໄປຫັ້ນໄປນີ້ກໍວ່າ ຫາຜູ້ບ່າວ ໄປຫາຜູ້ບ່າວ ຄັນເມຍແຕ່ງໂຕຊິເຂົ້າໄປເຊໂນເຂົາຫຍັງກໍວ່າໄປຫາຜູ້ບ່າວ ອັນນັ້ນແຫຼະ ອັນມັນຍັງໄປນຳກັນຕະຫຼອດນະ ຕິດກົ້ນກັນຕະຫຼອດ ແຕ່ວ່າບໍ່ຄິດວ່າລາວຊິເຮັດເຖິງຂັ້ນນີ້ຫັ້ນນະເນາະ. ອັນນີ້ກໍໄດ້ພີ່ນ້ອງເອີຍ ເອົາ ມີແຕ່ວ່າເນາະ ຄລິບນີ້ກໍຂໍໂຕໄປກ່ອນພີ່ນ້ອງເອີຍ ບັນຍາກາດກໍຝົນຕົກຄືເກົ່າເນາະ. ທາງເຮົາກໍລົງມາແຕ່ຕັກບາດຕັກນ້ຳ ແລ້ວກໍໄປປະເຄນລົດ ແລ້ວກໍໂທລະສັບ ແລ້ວກໍຊັບສິນຂອງຜູ້ຊ່ວຍເນາະ ຖ້າວ່າລູກຫຼານ ມີແຕ່ຮອດ 7 ມື້ເນາະ ລູກຫຼານກໍລົງໄປອັນ ບູຊາເອົາເນາະ ເອີ້ນບູຊາເນາະ. ໂດຍ ບູຊາຄືນ ບູຊາຄືນ ບູຊາມານຳໃຊ້ ບູຊາມານຳໃຊ້ເນາະ. ແມ່ນ ວ່າຊັ້ນ ໄປຝາກຝັງໃຫ້ເພິ່ນສືບເພິ່ນຊ່ອຍໃຫ້ກໍວ່າແມ່ນ. ໂດຍ ເອົາ ຊະພີ່ນ້ອງເນາະ ກໍຄືໃນມື້ນີ້ທາງພໍ່ກໍຊິໄດ້ໄປທີ່ກອງຄະດີພຸ້ນແຫຼະເນາະ ທາງເຈົ້າໜ້າທີ່ພີ່ນ້ອງເອີຍ ໃຫ້ທາງພໍ່ກັບນ້ອງຄອງ ພີ່ນ້ອງເອີຍເນາະ ໄປຖາມເບິ່ງວ່າ ທາງເຈົ້າໜ້າທີ່ເພິ່ນສືບວ່າທາງເພິ່ນສາລະພາບອອກມາແບບໃດແດ່ຫັ້ນນາເນາະ. ແມ່ນ ເພິ່ນຊິເວົ້າແບບໃດແດ່ ເພິ່ນເຮັດແນວໃດ ທາງອັນແມ່ຂອງນ້ອງຄອງນີ້ເພິ່ນຜິດຫຍັງແດ່ເນາະ. ແມ່ນ ຄືວ່າທຳຮ້າຍຮ່າງກາຍກັນຫັ້ນນະ ຫຼືວ່າຢູ່ໆກໍເຮັດບໍ ຫຼືວ່າແບບໃດຫັ້ນເນາະ. ອັນນີ້ກໍລໍທາງເຈົ້າໜ້າທີ່ເພິ່ນສືບສວນເດີພີ່ນ້ອງ. ເຮົາກະທີ່ເຮົາເວົ້າກັນມາກະເວົ້າປາກຕໍ່ປາກກັນມາຊື່ໆເນາະ. ໂດຍ ແຕ່ເຮົາກະບໍ່ຮູ້ວ່າ ມັນບໍ່ຮູ້ຈັກປາກລາວຫັ້ນນະ ວ່າລາວຊິເຮັດຈັ່ງໃດ. ຮະ ຊ່ວຍບໍ່ ບໍ່ຮູ້ ບໍ່ເປັນໄດ້ຄືນ ແຫຼະ ສຶກສາງໍເລີຍ ຢອກໂອ້ຍ ນ້ອງຖ້ວຍນອນນຳເຮົາຢູ່ໃນເຮືອນນີ້. ເຈົ້າກໍຢ້ານບໍ່ເດນີ້? ຮະ ຢ້ານ ໂອ້ ບໍ່ ຢ້ານ ນອນບໍ່ຫຼັບ. ນອນບໍ່ຫຼັບ ບໍ່ໄດ້ຢ້ານດອກ ນອນບໍ່ຫຼັບ. ມັນພາບຕິດຕາເດ້ເນາະ ເຄີຍຜ່ານທຸກຜ່ານໂສກມານຳກັນຕະຫຼອດເນາະ. ມັນຊິມາເປັນແບບນີ້ພີ່ນ້ອງເອີຍ. ເອົາ ຊະ ໂອເຄເນາະ ສຳລັບຄລິບນີ້ຂໍໂຕໄປກ່ອນພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າພີ່ນ້ອງ ດຽວລໍຕິດຕາມຂ່າວນຳກັນອີກຕໍ່ໄປເດີພີ່ນ້ອງເດີ. ເອົາ ສະບາຍດີທັງພໍ່ເນາະ. ສະບາຍດີ.